ບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບວິດີໂອຂອງເຮົາ. ມື້ນີ້ມາຢູ່ທີ່ບ້ານພໍ່ຊ່າງຂອງນ້ອງສາຍຟ້າທຸກຄົນ. ບັນຍາກາດນີ້ທຸກຄົນ. ວ້າວ ພໍ່ຊ່າງນ້ອງສາຍຟ້າ ນ້ອງສາຍຟ້າຄິດຮອດພໍ່ຊ່າງແຮງ ກໍເລີຍວ່າຢາກຊວນບ່າວແກ້ວມາ. ບ່າວແກ້ວກໍເລີຍພາມາຫຼິ້ນໜ້ອຍໜຶ່ງທຸກຄົນ. ເຮົາກໍເລີຍມາແວ່ອັນຫຼິ້ນນຳບ້ານພໍ່ຊ່າງຂອງນ້ອງສາຍຟ້າໜ້ອຍໜຶ່ງເນາະທຸກຄົນເນາະ. ໂອ້ ບ້ານເພິ່ນກໍຊິໄດ້ມຸງແລ້ວນະທຸກຄົນເນາະ. ນີ້ບັນຍາກາດເຫັນແມ່ນເນາະ ມຸງແລ້ວເນາະ ບ້ານພໍ່ຊ່າງຂອງນ້ອງສາຍຟ້າ ມີແຕ່ກໍ່ເນາະທຸກຄົນເນາະ. ດຽວຊິເຮົາໄປເບິ່ງນຳກັນວ່ານ້ອງສາຍຟ້າກັບບ່າວແກ້ວພາກັນໄປແລ້ວ ຊື້ໄຂ່ຊື້ຫຍັງມາໃຫ້ເນາະ ມາຕ້ອນພໍ່ຊ່າງເພິ່ນເດ້ທຸກຄົນ. ດຽວໄປເບິ່ງນຳກັນທຸກຄົນ. ນີ້ນະທຸກຄົນ ພາກັນມາ ຂີ່ລົດກັນມາສອງຄົນ. ນີ້ວ່າ ໂອ້ ນ້ອງສາຍຟ້າກໍເອົາໄຂ່ເອົາຂະໜົມມາຕ້ອນພໍ່ຊ່າງ. ດີໃຈແລ້ວເນາະ. ເຮັດໄດ້ພໍ່ ລູກຊາຍມາ ມີແຮງເລີຍ ມີແຮງ. ແມ່ນ ຢຳ ຢຳ ໄປສຸກວ່າແນວໃດ ລູກຊາຍມາ ຄືຕີນນະ ຕີນຫຼັງໃສ່ແລ້ວບັດນີ້. ສະບາຍດີ ນ້ອງສາຍຟ້າ. ສະບາຍດີ. ເອົາໃສ່ຕິດໄມອັນກ່ອນ ກ່ອນໄດ້ໄໝ? ດຽວຊິລົງກັນມານະ. ໄປນຳກັນ. ເປີດໄດ້ບໍ່? ນີ້ນະ ຕິດໄມໄປຊິໄດ້. ສະບາຍດີເດີ ບ່າວແກ້ວເດີ ນີ້ນະ ບ່າວແກ້ວສະບາຍດີ. ທັກທາຍສະບາຍດີພໍ່ຊ່າງ. ເປັນໃດມື້ນີ້? ຊິມັດເຫຼັກແລ້ວມື້ນີ້. ເຮັດການ ຍິ້ມໄດ້ທາງນັ້ນໄດ້ຍິ້ມ. ໂອ້ຍ ເສື້ອເພິ່ນສີນັ້ນແລ້ວ ແຮງ ແຕ່ງຕົວບໍ່? ຊິໄປແຊນັ້ນນະ. ໂອ້ຍ ມາແຕ່ບຸນ ມາໜອງໄຂ່. ໄປບຸນໃສ ເມື່ອຍເລີຍເນາະ. ໄປກ່ອນແມ່ສຸກກ່ອນ. ໄປກັບແມ່ສຸກ. ຢາກມາຫາພໍ່ຊ່າງກັບແມ່ສຸກເພິ່ນວ່າ. ຕາເວັນ ກ່ອນແມ່ສຸກບັດນີ້. ໄດ້ບໍ່? ດີໃຈບໍ່? ດີໃຈບໍ່? ເປັນໄງແມ່ສຸກ? ດີໃຈ ດີໃຈເນາະ. ເຫັນລູກຊາຍເຈົ້າຊື້ໄຂ່ແຕະໜຶ່ງ ແລ້ວກະເຂົ້າໜົມແດ່ມາຝາກເຈົ້າ ເນາະ. ໃຫ້ຢູ່ບໍ່ຢູ່ ແລ່ນຈະເບິ່ງຢູ່ໃນຄລິບນະ. ບໍ່ເປັນຫຍັງ ຢ້ານຈະບໍ່ໄດ້ມາ ເນາະ. ຢາກມາຫາ ສາຍຟ້າຢາກມາ. ອັນນີ້ນະ ສາຍຟ້າຢາກຫາ ເນາະ ມາຫາແມ່ສຸກ ເນາະ. ໂອ້ ເຮືອນເຈົ້າບໍ່ນີ້ພໍ່ຊ່າງໂຕນີ້? ໄດ້ ໄດ້ບັດນີ້ ຫຼັງນັ້ນບໍ່? ສະບາຍດີກ່ອນ. ຫຼັງນີ້ຂອງໃຜຊະ? ຫຼັງນີ້ຂອງໃຜພໍ່ຊ່າງ? ເນາະ. ເພິ່ນວ່າຊິມາເບິ່ງໝານ້ອຍໄດ໋. ໃຫ້ໝານ້ອຍ ຕົວນີ້ເຫັນຢູ່ນະ. ເອີ ເຫັນແລ້ວ ຕົວນີ້ນ້ອຍ. ນີ້ແມ່ມັນ ດຽວຈະໄປນຳຫຼັງເພິ່ນ. ຕອນນີ້ມາຖ່າຍນ້ອງສາຍຟ້າອັນນີ້ກ່ອນ. ເຮົາຕົວສີຂາວເດ້ເດີ. ຫົກໂຕ ຫົກໂຕ. ເຮົາໃຫ້ເຈົ້າແມ່ຊາ ເຮົາເອົາ ຕົວສີຂາວບໍ່ແລະ ບໍ່ ເອົາຕົວສີຂາວເດີ. ເອົາຕອນມັນເກີດ ໄປກັບມານອນຢູ່ພີ້ ນອນເຝົ້າເບິດຄືນ. ບໍ່ໄດ້ ເອົາແຍກກ່ອນ. ສະບາຍດີເດີ. ບໍ່ໄດ້ ບໍ່ໄດ້ ເຈົ້ານີ້ຊິມາຍາດມາແຍ່ງ. ເອົາ ກໍຊິຈັບກ່ອນ ມັນໃຫຍ່ ເອົາຊິເອົາໄວ້ກ່ອນ. ກໍຊິເອົາຜາຍມາຜູກ. ຊິຈອງ ຮຽບຮ້ອຍແລ້ວ. ບໍ່ເດີ. ຈອງໝານ້ອຍບໍ່? ນີ້ມີຕົວສີຂາວສອງໂຕ ແບ່ງກັນເອົາ. ຍາດກັນເລີຍພີ່ນ້ອງ ບ່າວແກ້ວກັບນ້ອງສາຍຟ້າຍາດກັນ ຍາດໝານ້ອຍກັນເລີຍ. ເດ້ ເອົາຕົວສີຂາວເດີ. ຈັກໂຕ ຈັກໂຕນະຮະ? ອັນນີ້ມັນງ່າຍ ງ່າຍຕໍ່. ຈັກໂຕນ້ອງສາຍຟ້າ? ມັນມີຫົກໂຕບໍ່? ມັນກໍບໍ່ຮູ້ ມັນບໍ່ໄດ້ນັບ. ສີຫຍັງແດ່ ມີສີຫຍັງແດ່? ໂຕໃດ ສີໃດໃຫ້ນ້ອງສາຍຟ້າ? ສີດຳ. ສີດຳເດ້. ສີດຳ ສີດຳໃຄແນ່ ສີດຳມັນຈັ່ງໄດ້ເລາະ. ໂອ້ ສີດຳມັນເລາະ ຄືເຮົາ. ໂອ້ ຄືເຮົາ. ໂດຍ. ຂຶ້ນກັບສີອີກບໍ່ເລາະຫະ? ສອງໂຕຕິ. ສອງໂຕເດ້ ໂຕຂາວ ມັນກັນກໍໄດ້ຄົນລະໂຕ. ເນາະ. ອ້າວ ໂຕຂາວ ມັນຄືບໍ່ມີສາມໂຕວະ? ແມ່ມັນແບບມີສີຂາວ ຂາມັນຄືມີແຕ່ສີດຳ. ບໍ່ ໄປໃສຕໍ່ແມ່ສຸກ ຄືແຕ່ງໂຕງາມແທ້? ໄປບຸນ. ໄປບຸນບໍ່? ຢູ່ເຮືອນນີ້ແຫຼະ. ຢູ່ເຮືອນ. ອັນນັ້ນຈັ່ງຊິເອົາມີດ. ຊ່າງເພິ່ນຊິເຮັດຫຍັງຫັ້ນນະ? ມັດເຫຼັກນີ້ແຫຼະ. ມັດເຫຼັກບໍ່? ເຮົາເບິ່ງຢູ່ໄດ໋ ຄລິບຄົນມື້ນີ້ ເຫັນຢູ່ ຊ່າງມັດເຫຼັກແຕ່ເຊົ້າ. ບໍ່ ອ້າຍບີເຂົ້າມາແວ່. ລູກຊາຍຊື້ມາຝາກກໍກິນແດ່. ກິນໂຊເພິ່ນແດ່. ຄັນບໍ່ກິນຊິເອົາເມືອຄືນ ເພິ່ນວ່າ ກິນໂຊເພິ່ນແດ່ ເພິ່ນວ່າ. ນີ້ໆ ທຸກຄົນ ຕົວນ້ອຍຈຶ່ງໄປຫານ້ຳ ບັນຍາກາດ ເພິ່ນຢູ່ນີ້ພີ່ນ້ອງເນາະ. ໂອ້ ເຫັນນະ ເຂົ້າໄປບໍ່ບ້ານນ້ອງລົດຈະນາ ແຕ່ວ່າຊິເອົາໝີ່ໄປໃຫ້ເພິ່ນ. ເຂົ້າ ປ້າຄຳພຸ້ນເນາະ. ໄປທາງໃດ ບ້ານນ້ອງລົດຈະນາ ໄປທາງໃດເຂົາ? ເຂົາວ່າເຈົ້າ ທາງ ບໍ່ແມ່ນວ່າ ຂ້ອຍຊິໄດ້ເມືອຂ້ອຍ. ໂດຍ ບໍ່ແມ່ນນ້ອງລົດຈະນາ ນ້ອງ ແມ່ນຫຍັງ? ນ້ອງຕຸນ ນ້ອງຕຸນ ເອີ ນ້ອງຕຸນເນາະ. ນີ້ເຂົາເປັນຫຍັງວະ? ເອົາໝີ່ໄປໃຫ້ເພິ່ນ ບໍ່ມີກິນ. ມີດິນເນາະ ດິນເພິ່ນເນາະ ເນາະ. ອັນນີ້ຄືດິນເພິ່ນແບ່ງຂາຍບໍ່ໂຕນີ້? ເພິ່ນຢາກຂາຍເດ້ນະ. ຂາຍແລ້ວບໍ່ນີ້ຫະ? ເອີ ໄປ ບັດນີ້ແມ່ສຸກ ໄປພຸ້ນ ເອົາຂະໜົມໄປໃຫ້ພໍ່ຊ່າງກິນ. ໄປ ຖືໄປນ້ອງສາຍຟ້າ. ຖືຫຍັງ? ຖືຂະໜົມໃຫ້ພໍ່ນະ. ນີ້ ໄປ ໄປເບິ່ງເພິ່ນມັດເຫຼັກ. ໄປ ໄປເບິ່ງພໍ່ຊ່າງມັດເຫຼັກ ນ້ອງສາຍຟ້າພາເລາະແດ່. ເອີ ບັນຍາກາດຍາມແລງໆ ທຸກຄົນ ວັນນີ້ເຮົາກໍມາແວ່ບ້ານພໍ່ຊ່າງຂອງນ້ອງສາຍຟ້າ ແລ້ວເຮົາຊິກັບເຊໂນນະທຸກຄົນ. ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໜ້ອຍໜຶ່ງ ສຳລັບບ້ານພໍ່ຊ່າງຂອງນ້ອງສາຍຟ້າ. ເຮົາຂີ່ລົດກັບໄປກັບມານະທຸກຄົນ ບໍ່ໄດ້ແວ່ເນາະ. ມາມື້ນີ້ມີໂອກາດດີໄດ້ແວ່ ບ່າວແກ້ວກັບນ້ອງສາຍຟ້າພາແວ່ມື້ນີ້. ນີ້ນະພີ່ນ້ອງ ຊາຍເພິ່ນກໍ ໂອ້ ນີ້ນະພີ່ນ້ອງເນາະ. ບັນຍາກາດແຄມທາງເລີຍທຸກຄົນ. ມາຕາມເຮົາບໍ່ໄດ້ເລື່ອງເລີຍເດີ. ບໍ່ໄດ້ມາຈັກເທື່ອທຸກຄົນເອີຍ. ມັດຫຍັງນີ້ ນີ້ ມາເທື່ອເລີຍເຮົາ. ໂອ້ ຢູ່ລຸ່ມເພິ່ນບໍ່ຂຶ້ນອີກແລ້ວເນາະ. ຍັງບໍ່ແລ້ວຕິບໍ່? ຍັງ. ເອີ ຍັງບໍ່ແລ້ວ. ເຮົາໄປຊື້ລວດມາມັດ. ເຮົາກໍຊື້ລວດມາມັດ. ນີ້ເນາະ ພໍ່ຊ່າງເພິ່ນມັດເຫຼັກຢູ່ທຸກຄົນ. ເຮົາຖ່າຍແຫຼະ. ເອີຍ ພໍດີນ້ອງສາຍຟ້າມາປິດຈອບເລີຍ. ແມ່ນ. ເຈົ້າຊິເຮັດ ຊ່ອຍພໍ່ນີ້. ເປັນຢູ່ບໍ່ມັດເຫຼັກນະນ້ອງສາຍຟ້າ? ໂອ້ຍ ມັດຕະຫຼອດຢູ່. ມັດຕະຫຼອດກໍມັດແລ້ວແມ່ ມັດແລ້ວແມ່. ນັ່ງລົງ ລົງເລີຍ ຊິໄປຢືນຢູ່ເທິງຊະບໍ່? ເອີ ລົງ. ເອົາມາຕິ ລວດເດ້. ໂອ້ ພີ່ນ້ອງ ບັນຍາກາດຕອນນີ້ຍາມແລງໆ ທຸກຄົນ ບັນຍາກາດດີເດ້ທຸກຄົນ. ມາ ເຂົ້າໃນກ່ອນ. ແມ່ນເຮືອນເຂົາ ເຮືອນ ບໍ່ແມ່ນເຮືອນພໍ່ຊ່າງເດ້ທຸກຄົນ ເຮືອນເຂົາ. ຄືມັນຄືກັນຈັ່ງບໍ່ຍ້ອນແສງ. ມັດນີ້ບໍ່? ຍິ້ມໃສ່ກັນແນ່. ນ້ອງສາຍຟ້າມາຊ່ອຍພໍ່ຊ່າງມັດເຫຼັກ ນະ. ໂອ້ ວ່າເປັນບໍ່? ເປັນຢູ່ບໍ່? ນີ້ລືມແລ້ວ ລືມແລ້ວ ລືມແລ້ວ ພໍ່ຊ່າງເຄີຍສອນ. ນີ້ ເອົ້າ ບໍ່ໄດ້ເຮັດແຕ່ດົນເດ້. ນັ້ນ ເຫັນບໍ່? ໃກ້ໆກັນນີ້ ຄິ້ວບັດ. ຂະໜາດບ່າວແກ້ວກໍຍັງລືມ ໃນພໍ່ຊ່າງສອນ ພູດທາງພຸ້ນ. ເດ້ ມັດເບິ່ງ ເປັນຢູ່ບໍ່ນ້ອງສາຍຟ້າ? ບໍ່ໄດ້ມັດແຕ່ດົນແລ້ວເດ້. ບໍ່ໄດ້ມັດແຕ່ດົນແລ້ວ. ໂອ້ ໄປມັດແຂ່ງຂັນ ໄປຊິມັດແລ້ວນະ. ນີ້ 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 ຍັງແຕ່ກໍ່ນີ້ນະພໍ່ຊ່າງບໍ່ນີ້? ແມ່ນ. ເພິ່ນຍັງແຕ່ກໍ່ທຸກຄົນ ກໍ່ແລ້ວນີ້ກະຖືວ່າ ນີ້ໄດ້ແລ້ວອັນໜຶ່ງ. ຄ່ານ້ຳບຸນເນາະ. ໂອເຄ. ເລີຍບໍ່ໄດ້ຕັ້ງເສົາ ມື້ອື່ນຕັ້ງບໍ່? ແມ່ນ. ເມຍບໍ່ຢູ່ ບໍ່ໄດ້ຂຸດຂຸມເດ້ ພໍ່ຊ່າງກະເຈັບຫົວ ເປັນຫວັດເປັນຫຍັງ ເລີຍວ່າຮ້ອນນຳແດດ. ເອີ ມັນຮ້ອນເນາະ ແມ່ນແຫຼະ ພັກຜ່ອນດີ ພັກຜ່ອນ. ໄປແຕ່ບຸນ ບໍ່ບອກລູກຊະ. ໄປບຸນກໍບໍ່ໃຫ້ລູກໄປນຳ ແມ່ສຸກນະ. ຢາມາໃຫ້ກິນ. ໄປບໍ່? ຂີ້ຕົວະຄືແຕ່ລູກ. ໄປບໍ່? ບໍ່ ມັນຮອດຄິດວ່າບໍ່ເປັນແຮງປານໃດ. ຈັກໄປຫັ້ນແຫຼະເນາະ ບຸນ ແມ່ບໍ່ພາໄປ. ບໍ່ແມ່ນຮ້ອງເພງດັງໆບໍ່? ບໍ່ ບໍ່ໄດ້ໄປໃສເດ້ ພັກຜ່ອນ ແມ່ນ ນອນມື້ນີ້. ຮຽກວ່າຄືແຕ່ເກົ່ານະ ນອນຢູ່ເປກໍຍັງຮ້ອງເພງຢູ່. ຫຼັບແລ້ວກໍຝັນແລ້ວກໍຮ້ອງເລີຍ. ກວ້າງນະດິນພໍ່ຊ່າງ ແມ່ນບໍ່? ສຸດພຸ້ນບໍ່ນີ້ຫະ? ໃສ? ສຸດພຸ້ນບໍ່ ຮອດລຸ່ມພຸ້ນບໍ່? ແມ່ນ. ຮະ? ຕົວນີ້ເສົາ ໂດຍ. ເພາະໆ ນີ້ໄດ້ປະ? ເອີ ນີ້ແໜ້ນ ແໜ້ນຊ່ຳ ຊ່ຳຊິແໜ້ນ ມື້ນີ້ຊ່ຳຊິແໜ້ນ ນ້ອງສາຍຟ້າວ່າ. ໂອ້ ນີ້ກໍແມ່ນໄດ້ມາເພິ່ນນີ້ທຸກຄົນ. ນີ້ເຮົາເອົາບັກຍຸ້ຍເຮົາ ຄັນເຈົ້າບໍ່ໃຫ້ມາ ເຈົ້າບໍ່ໃຫ້ມານອນ. ບໍ່ລູກ ບໍ່ໄດ້ລູກ ເຈົ້າແມ່ມັນລະບໍ່? ເຈົ້າພໍ່ມັນລະບໍ່? ອ້າວ ແມ່ສຸກວ່າລາວ ລາວວ່າມື້ນັ້ນລາວວ່າເອົາໄປໂລດ ລາວວ່າ ເຮົາກໍຊິເອົາເວີນີ້ມື້. ໄດ້ມານະ ມີເລື່ອງໄດ້ພໍ່ເອີຍ. ເປັນໄດ? ແລ້ວ ເຈັບແລ້ວ. ໂອ້ ຫຍັງນະ ຊິພໍຊົນຫຍັງນະກິນນີ້? ແມ່ກໍພັກຂາວເຫືອ ມັນກໍຕົວຂາວສອງຕົວ. ພໍດີເຫັນສອງໂຕແລ້ວກໍຄົນລະໂຕ ເຮົາມີສອງໂຕ. ມັນຫ່າງ ມັນໄດ້ບໍ່ສ່ຳນີ້? ເອົານີ້ນະ ພໍ່ຈັດໃຫ້ເລີຍນີ້. ພໍ່ຈັບໃຫ້ເດ້. ເຮັດບໍ່ເປັນເນາະ. ພໍ່ຊ່າງກັບນ້ອງສາຍຟ້າ ແນມກ້ອງແດ່ ແນມກ້ອງໃຫ້ແດ່ ແນມມາ ໜຶ່ງ ສອງ. ໂດຍ. ມີຄົນຈອງແລ້ວບໍ່? ອັນໃດ? ມານະ. ມີແຕ່ເອື້ອຍນ້ອງຕົວເອງ ບໍ່ມີໃຜ. ໂອ້ ເອົາຄົນລະໂຕເດີ ຄັນໃຜມາເອົາກ່ອນ. ໄດ້ກ່ອນບໍ່ ນ້ອງສາຍຟ້າ? ໂດຍ. ຄັນໃຜ ໂອ້ ສາຍຟ້າເອົາ ລູກສາວເອົາລ້ຽງ ພໍດີມັນອັນຫຼາຍເທື່ອແລ້ວ ເພິ່ນເອົາຕາຍຜູ້ໃຫຍ່ເທື່ອ. ລ້ຽງໝາບໍ່ເປັນ. ບໍ່ ຄັນເອົາມາ ເຮົາຕ້ອງມີແນວມາແລກ ມັນຈັ່ງບໍ່ເປັນຫຍັງ. ເຮົາບໍ່ແລກ. ເພິ່ນເອົາລົງໄປນາລຸ່ມປີກາຍ ສອງໂຕ ຕາຍເບິດຄູ່ໂຕ. ບໍ່ແມ່ນລ້ຽງບໍ່ເປັນ ມັນກະເປັນບາງຄົນໃດ໋. ບາງຄົນບໍ່? ຄືເຫຼືອໄວ້ໂຕຂີ້ຮ້າຍ ໂຕແດງຍັງໂຕໃດ. ນີ້ໄດ້ລູກມັນ ບໍ່ໄດ້ນ້ອຍເດ້. ຫາເຮົາໄດ້ມັດ ໃສ່ກິ້ວມັນແໜ້ນ ມັນຈັ່ງບໍ່ຍົວະ. ເອົາ ເຮົາຢ້ານເຈົ້າເອົາຂອງເຮົາ ເຈົ້າກໍເອົາຂອງເຈົ້າເອງ ເຈົ້າຈະຍິງຂອງເຮົາຕິ. ນ້ອງລັດຕະນາບໍ່? ລັດຕະນາຄິດຮອດສາຍຟ້າ. ວ່ານີ້ຈົ່ມ ຈົ່ມບໍ່? ຈົ່ມ ສາລະພັດຢູ່ດອກສອງຄົນ. ນ້ອງລັດຕະນາບໍ່ໃຈໃດ໋. ໂອ້ ບໍ່ໃຈ ໃຈ. ໂອ້ຍ ຂີ້ຕົວະເອົາເລື້ອຍໆໃດ໋. ໂອ້ ປ້າ ບໍ່ນະ ໃຈຄືກັນແຫຼະ. ສາວໝູ ນ້ອງໝູລາວເວົ້ານີ້ໄດ໋ ສາຍຟ້າ. ຫຍັງ? ລາວເວົ້າວ່າ ໃຜດຶງໄດ້ດຶງເອົາລາວວ່າ. ດຶງຫຍັງ? ສາຍຟ້ານະ. ປ້າ ປ້າ ເອົ້າ ຄັນເທື່ອວ່ານ້ອງໝູດຶງເອົາໄດ້ນີ້ ຖືວ່າລົດຈະນະບໍ່ໄດ້. ບໍ່ໄດ້. ດຶງມາເປັນໝູ່ກັນລາວເວົ້າ. ໂອ້ ແບບວ່າຄັກ ລົມກັນເໝາະ. ນ້ອງລົດຈະນະບໍ່ປາກ ຄືກະຊິບໍ່ໄຫວນ້ອງໝູຢູ່ ເລີຍວ່າເຮັດສະໝອຍຢູ່. ນ້ອງໝູມັນຫຸ່ນດີເນາະ. ບໍ່ດຶງເລີຍວ່າ ໝາຍຄວາມວ່າຄືເຮົາຫຼິ້ນໝາກດຶງກັນນະ. ເປັນຫຍັງ? ດຶງເຊືອກບໍ່? ຄືດຶງເຊືອກເນາະ. ແມ່ນ ດຶງໄດ້ດຶງເອົາລາວວ່າ. ບໍ່ແມ່ນດຶງເອົາມາຫຼິ້ນເປັນໝູ່ຫັ້ນແຫຼະ. ຄວາມໝາຍເຂົາ. ໂອ້ ເປັນເພື່ອນກັນ. ເປັນເພື່ອນກັນ. ໝໍລົດຈະນາວ່າ ບໍ່ປາກ ກ້າຢ້ານບໍ່ແພ້ນ້ອງໝູ. ອັນນີ້ນ້ອງຊິວ່າ ຊິມາຂຸດກະປູອີກບັດນີ້ນະ. ແມ່ນ. ຂຸດແຂ່ງຂັນໃຜຊິໄດ້ຫຼາຍບັດນີ້. ເພິ່ນວ່າຊິບືນໄດ໋. ບໍ່ໄດ້ຢ້ານ ຕໍ່ເລີຍມື້ນີ້. ອັນນີ້ແມ່ເຈົ້າຖາມນະ ຍິນບໍ່? ຫຍັງ? ຢ້ານອີກ ໃຫ້ສະພາບ ຖາມອີກ. ນອນບໍ່ມື້ນີ້? ກໍນອນແຫຼະ ຊິຢູ່ ຄັນບໍ່ນອນເຮົາ ດຽວວ່າ ບໍລີບໍ່ໄດ້ຂຶ້ນຫາເຈົ້າບໍ່? ບໍ່ລະ. ມາຫາພໍ່ຊ່າງ ແລ່ນເຂົ້າໄປພຸ້ນ ມາດົມໝາກຢາງ. ຕ້ອງອອກເມືອແລ້ວບໍ່ ມື້ໃດ? ຢູ່ເຮືອນເຂົານ້ອງແຕ໋ວນີ້ບໍ່? ໃຜ? ບໍລີ ເຮົາແວ່ພໍ້ຕອນທ່ຽງເດ້. ລາວເຂົ້າໄປພຸ້ນບໍ່? ແມ່ນ ເຫັນເຂົ້າໄປ ເຫັນສຳພາດນ້ອງຕຸນ. ແນ່ ແນ່ສຳພັກ ແນ່ ແນ່ນກວ່າພັກໜຶ່ງ. ມື້ນີ້ເຮົາກໍມາແວ່ບ້ານພໍ່ຊ່າງໜ້ອຍໜຶ່ງນະທຸກຄົນ ກ່ອນຈະກັບເຊໂນ ເຮົາມາຖ່າຍຄລິບນຳເພິ່ນໜ້ອຍໜຶ່ງທຸກຄົນ. ບັນຍາກາດ ເກັບພາບບັນຍາກາດຢູ່ບ້ານພໍ່ຊ່າງເລັກໆນ້ອຍໆ ກ່ອນຈະກັບເຊໂນນີ້ພີ່ນ້ອງ. ບັນຍາກາດບ້ານເພິ່ນເນາະ ມື້ນີ້ກໍເປັນວັນວ່າງຂອງເຮົາ ວັນຢຸດຂອງເຮົາ ແລ້ວກໍເລີຍອອກມາເລາະຖ່າຍຄລິບກັບບ່າວແກ້ວ ກັບທີມງານນີ້ແຫຼະພີ່ນ້ອງ ກັບນ້ອງກັບນຸ່ງ ກັບນ້ອງສາຍຟ້າ ຢູ່ທີ່ດົງເຫັນນີ້ແຫຼະທຸກຄົນ ເມືອງອາດສະພັງທອງພີ່ນ້ອງ. ດຽວຕອນນີ້ເຮົາກໍຊິໄດ້ກັບເຊໂນແລ້ວທຸກຄົນ. ຈັ່ງໃດກໍຂອບຄຸນທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງເນາະ. ສາຍລົມຖິ່ນເຊໂນພີ່ນ້ອງ ຝາກຢູ່ໃນອ້ອມອົກອ້ອມໃຈຂອງພີ່ນ້ອງ FC ເບິດສູ່ຜູ້ສູ່ຄົນທຸກຄົນເນາະ. ສຳລັບຄລິບນີ້ຊິຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ. ບາຍບາຍ ສະບາຍດີ.